ນື່ອງໃນໂອກາດວັນຊາດຕ້ານຢາເສບຕິດ 12 ຕຸລາ ຄົບຮອບ 24 ປີ, ແຂວງບໍລິຄຳໄຊໄດ້ຈັດພິທີຈູດທຳລາຍຢາເສບຕິດໃນວັນທີ 15 ຕຸລາ 2025 ຢູ່ທີ່ສູນບຳບັດ ແລະ ຟື້ນຟູຢາເສບຕິດ ໜອງດົງ ເມືອງປາກກະດິງ ແຂວງບໍລິຄຳໄຊ, ໂດຍການເປັນປະທານຂອງທ່ານປະລິນຍາເອກ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີທ່ານພົນຈັດຕະວາ ກົງຈັນ ໄຊປັນຍາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ມີສະພາປະຊາຊົນແຂວງ, ສານປະຊາຊົນແຂວງ, ອົງການໄອຍະການປະຊາຊົນແຂວງ, ມີຄະນະກຳມະການຄວບຄຸມ ແລະ ຕ້ານຢາເສບຕິດແຂວງ, ພະແນກການອ້ອມຂ້າງແຂວງ, ອຳນາດການປົກຄອງບ້ານ, ພະນັກງານ, ທະຫານ, ຕຳຫຼວດ ແລະ ນ້ອງນັກຮຽນ, ຊາວໜຸ່ມ, ເຍົາວະຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ.